ສະບາຍດີ ແລະ ສະຫວັດດີອີກເທື່ອໜຶ່ງພີ່ນ້ອງ. ນີ້ກໍມາກິນເຂົ້າເຮືອນບ່າວຕຽງເນາະພີ່ນ້ອງນະ. ໂດຍ ໂອ້ ສະບາຍດີເດີເບິດສູ່ຜູ້ສູ່ຄົນເນາະ. ເອົາມາກິນເຂົ້າເຮືອນບ່າວຕຽງ ສະບາຍດີ. ເຂົ້າກ່ອນໄປວົງດົນຕີແກ້ວໂຊກໄຊເດ້. ແມ່ນໆໆ ພີ່ນ້ອງເອີຍ ກ່ອນໄປວົງດົນຕີ ອຸ່ນທ້ອງກ່ອນ. ທີມງານ ທີມງານ ຂອບໃຈທີມງານ ຂອບໃຈນ້ອງໆທີ່ວ່າ ມາແວະມາຢ້ຽມມາຢາມ ມາຢ້ຽມຢາມເນາະ. ອົບອຸ່ນຫຼາຍ ອົບອຸ່ນ. ແມ່ນໆໆ ນີ້ຄືຄອບຄົວຂອງເຮົາພີ່ນ້ອງ. ແມ່ນແຫຼະພີ່ນ້ອງເອີຍ. ນີ້ຄືຄອບຄົວຂອງເຮົາ ນີ້ຄືອ້າຍນ້ອງຂອງເຮົາເນາະ. ແມ່ນໆໆ ຄືນ້ອງແກ້ວຕາກະ ເວລາອ້າຍໄປເຮືອນໄປຊານນະ ພໍ່ແມ່ ທັງພໍ່ທັງແມ່ ແມ່ນ ໂອ້ຍ ຕ້ອນຮັບແບບອົບອຸ່ນເລີຍນະ. ລາວຖາມຫາຢູ່ນະ. ມື້ນັ້ນ ເວົ້າຂໍໂທດນຳພໍ່ແມ່ນ້ອງແກ້ວຕາເນາະ ມື້ນັ້ນນັດກັນຄັກແນ່ວ່າ ເລືອດແປງນີ້ຈົ່ງໃຫ້ເຈົ້າເດີ ບໍ່ໄດ້ໄປກິນຊ້ຳ. ອັນນີ້ຊິບໍ່ປີ້ງເດີ ຄັນເຈົ້າບໍ່ມາ ບໍ່ໄດ້ໄປຈ້ອຍ. ອັນນີ້ກໍຂໍໂທດເພິ່ນຫຼາຍໆເນາະ ແຕ່ວ່າຄັນໄປເຮືອນນ້ອງກິນນີ້ ເມົາຕະຫຼອດ. ທາງນີ້ສາຍເມົາ ຄັນບໍ່ເມົາບໍ່ກັບ. ນ້ຳຖ້ວມຍັງເມົາ. ນ້ຳຖ້ວມຍັງເມົາ ຄວາມມ່ວນຫັ້ນເນາະ. ບັດສຸດທ້າຍຮູ້ບໍ່ວ່າໜອງລ້ຽງປາຢູ່ຫ້ອງນອນນ້ອງກິນຫັ້ນນະ ສຸດທ້າຍລາວຖືກຕາບ. ສຸດທ້າຍ ຖືກຕາບ ເນາະ ໂດຍ FC ຝາກເງິນມາໃຫ້ ຮຽບຮ້ອຍບໍ່ 500 ບາດ. ໄດ້ລ້ຽງແລ້ວເນາະ ປາບັດນີ້. ບໍ່ໄດ້ລ້ຽງປາຈ້ອຍ. ເຫັນ ເຂົ້າໄປເຫັນສະປັບປັບປັບຢູ່ເນາະ. ເສຍດາຍ ເສຍດາຍຢູ່. ເອົາໆໆ ກິນ ເສຍດາຍ ກິນ ນ້ຳແຫ້ງໄວໂພດ. ຄລິບນັ້ນເປັນລ້ານກວ່າພີ່ນ້ອງ. ຄລິບນ້ອງກິນອາບນ້ຳຢູ່ໃນເຮືອນນະ ເປັນລ້ານ. ຄັກໆໆ ພີ່ນ້ອງ ໄດ້ມາຢ້ຽມຢາມບ່າວຕຽງ ທີມງານເບິດຄູ່ໆຄົນ ອ້າຍນ້ອງ. ຍັງໄດ໋ ຍັງທີມງານເຮົາຍັງບໍ່ຄົບເນາະ ກະຍັງທັງເຂົາພໍ່ຕ້ອມສາວຈ້ອຍ. ແມ່ນໆໆ ໂອ້ ກະຄິດຮອດ ຄິດຮອດເຂົາເຈົ້າຢູ່ ທີມງານບ້ານນາດີ ຖ້າມາສົມທົບກັນໃຫຍ່ກວ່ານີ້ອີກ. ໃຫຍ່ກວ່ານີ້ອີກ. ນ້ອງຄອຍສາວນາດີບໍ່? ນ້ອງຄອຍໄດ້ຍັງມາ ເອົາລົງສະຕໍຣີເນາະ ມາເມັ້ນຢູ່ ໂອ້ຍ ມ່ວນ ຊົງຊິມ່ວນເນາະ ເຮົາຄືຊິມ່ວນວ່າ. ກະໜ້າຮັກ ໜ້າຮັກ ດຽວກະຊິເຮັດກິດຈະກຳຫຼາຍໆເນາະ ຫຼາຍໆທີມງານໃຫ້ມາສົມທົບກັນ ຍັງຫຼາຍ. ໂອ້ ດຶງນາງເອກທົ່ວປະເທດລາວມາໂຮມກັນນີ້ ຮຽກວ່າເປັນຮ້ອຍ. ຊ່ອງບ່າວຕຽງນະ. ແມ່ນໆໆ ແມ່ນ ມີແຕ່ຄົນເປັນຕາແພງ ເປັນຮ້ອຍ ແຕ່ນາງເອກມີຄົນດຽວທີ່ວ່າເປັນຫຼັກກໍຄືຜູ້ນັ້ນເນາະ ແມ່ນ້ອງນ້ຳ ພຸ້ນໆໆ ເສື້ອສີຕາໂມເພິ່ນນີ້ນະ ເສື້ອສີຕາໂມເພິ່ນ. ງາມກວ່າໝູ່ລະ ນາງເອກໃນໃຈເພິ່ນຕະຫຼອດ. ນາງເອກ ນາງເອກ. ເອົາ ບໍ່ງາມບໍ່ໄດ້ ເຄື່ອງກໍຊັກໃຫ້ ກິນກໍແຕ່ງໃຫ້ ທຸກສິ່ງທຸກຢ່າງ ຄືມາກໍຖິ້ມໂຍະໄວ້ຢູ່ຫັ້ນ ແມ່ນແມ່ນ້ອງນ້ຳຈັດການເອງເບິດ. ແມ່ນໆໆ ເອົາໆ ນັ້ນແຫຼະ ນີ້ແຫຼະ ຂຶ້ນມາເຮືອນບ່າວຕຽງເພິ່ນກໍຕ້ອນຮັບເປັນຢ່າງດີພີ່ນ້ອງເອີຍ. ຂຶ້ນມາແຕ່ລະເທື່ອກໍ ເອົາໆ ກິນ ກ້ອຍ ກ້ອຍຊີ້ນນະພີ່ນ້ອງເອີຍ. ລົມງົວເພິ່ນໃຫ້ສູ່ກິນເພິ່ນ. ລົມງົວ. ລາບງົວ ຕຳບັກຫຸ່ງ. ເອີ ເອົາໄດ້ບ່ວງກໍມັນບໍ່ພໍເດ້. ບ່າວສຸກຍັງມາໄກເດ້. ເອົາກິນ ບ່າວວັງໄຊກໍມານະພີ່ນ້ອງເອີຍ. ຄັນຫາກໍກິນມາເນາະ ອີ່ຫຍັງກໍກິນຈາກເບິດ. ແຊບດີ. ເຮັດນີ້ໄດ້ ເຮັດແຕ່ງຕົວຫຼໍ່ແທ້ມື້ນີ້ຮະ. ວ້າວ. ນັ້ນແຫຼະ. ແຊບ. ເອີ້ນມີນັກສາວໜ້າຕາ. ວ້າວ ສົງໄສ ບໍ່ໄດ້ໂທຖາມເພິ່ນ ຈຸຂອງນ້ອງວິວາບໍ່ໄດ້ຂຶ້ນມາບໍ່? ຈັງຫວະ ນ້ອງນະ ນ້ອງຫຍັງວະ ດອນເຈົ້າຖ່າຍລາວໄປຮຽນຢູ່ແຂກນະ. ມາ ມາ ເອີ ມາ ມາ ເຫັນລາວຢູ່ເວັນນະ. ເອີ ກໍພໍ່ເພິ່ນເດ້ ແຕ່ບໍ່ກ້າທັກລາວ. ທັກໝົດ ທັດສະພອນ ໂອເຄຢູ່. ນິໄສດີ. ເຫັນລາວຈູງຫຼານໄປຢູ່ເວັນນີ້ ບໍ່ກ້າທັກ. ວ້າວ ນີ້ນະ ເອີ ເພິ່ນນັ້ນ ວ້າວເມຍປ້ອຍ. ບໍ່ ເອົາລູກໄປສົ່ງເມຍເລີຍເດ້ ເພິ່ນເອົາລູກໄປສົ່ງເມຍເດ້. ນັກຮ້ອງກໍມານັ້ນ ກູເຫັນເດ້ ກະຕິກເຫັນແຕ່ເຂົາເຈົ້າ. ເມື່ອຄືນນີ້ໄປອັນ ອີ່ຫຍັງກັບແບລັກອາຍ ເມື່ອຄືນນີ້ໄປຕິດແທັກກັບແບລັກອາຍ ເພິ່ນ FC ແບລັກອາຍ. ໄປນະ ຢູ່ໄປອາບໄປຮັບເພິ່ນເນາະ ທຳອິດແຫຼະ. ຮູ້ວ່າຖ່າຍຮູບກ້າລົງ ເຮີ້ຍ ມັນບໍ່ຄືເຂົາຈັກໜ້ອຍ. ໄປກ້າລົງ ມີກະຕຸກນ້ອຍ ເປັນຫຍັງກ້າລົງ? ອ້າວ ອ້າວ ມີຢູ່ນະຕິກນະ. ແບລັກອາຍ ມື້ນີ້ກະລູກເຂີຍໄຊມອງ ກັບໂຊກນາ ທີມງານ ທີມງານນັ້ນ. ບໍ່ ແຕ່ວ່າຄືແບລັກອາຍ ນັກຮ້ອງທີ່ມີຄຸນນະພາບຢູ່ແລ້ວ. ສຽງມັນໄດ້ ສຽງມັນຄັກ ແບບນັກຮ້ອງທີ່ມີຄຸນນະພາບ. ຂອງປະເທດລາວເລີຍ. ເປື່ອຍແລ້ວ ບ່າວຕຽງຄຳກໍບໍ່ແມ່ນ ກໍໄດ້ຟັງເພງເພິ່ນ ແຕ່ວ່າໃຫ້ແບບສ່ຳເມຍລະແມ່ນບໍ່ສ່ຳລະເນາະ ບໍ່ສ່ຳເຈົ້າ ຍ້ອນວ່າເຈົ້າຫັ້ນແບບ FC ແຮງຫັ້ນນະ. ແມ່ນ ຂ້ອຍຫັ້ນ FC ແຮງ ຂ້ອຍເສຍດາຍ ເພິ່ນເສຍດາຍແຮງເດ້ ມື້ຄືນ ເມືອລະຕິ ເສຍດາຍແຮງ ເມືອ ເຂົາເຈົ້າຈະປ່ຽນກັນສາມມື້. ຂ້ອຍບໍ່ເມືອກໍມັນບໍ່ຄືບັນຍາກາດຕອນນັ້ນຫັ້ນນະ ແບບເຮົາ ລາວລົງມາສຳພາດ ຕຽມໂຕຢູ່ ລາວລົງມາ ອ້າວ ເລີຍ ລາວລົງມາສຳພາດ ລາວຈົນເອົາໜ້າເດືອກັນເລີຍ. ຕອນມາຮ້ອງຕອນເປີດຄົວ ແຂວງຄຳມ່ວນເຮົານີ້ກໍ ໂອ້ຍ ຄຸມມື້ນັ້ນຕອນນະ FC ມັນເບິ່ງ ບໍ່ເຫັນ ບໍ່ເຫັນ ກະຕິກບໍ່ເຫັນ ມັນເບິ່ງ ເອົາຫຼານ ພຸ້ນ ຈັກກັດໄດ້ໃໝ່ໆ ເຜັດຂະໜາດເລີຍ. ໃຜ ນ້ຳເພິ່ງນະ ແມ່ເພິ່ນລະເປັນຜູ້ດູແລ ກິນເຂົ້າກິນນ້ຳພີ່ນ້ອງ ເລີ່ມອີ່ມລະ ເຮົາກໍ ໄປເຮືອນອ້າຍຂາວກັບເຮົາລະຖາມ ໄປເຮືອນອ້າຍຂາວ ອ້າວ ອ້າຍຕຽງຄຳຫັ້ນເດ້ ໂອ້ ໄປແລ້ວ ຫຼານສາວ ຄ່າໂຕເຮົານີ້ ໄອໂຟນ 17 ໂປຣແມັກໄດ້ບໍ່? ຖ້າຫັ້ນກ່ອນຫຼານວ່າ ດຽວເອົາຈັ່ງຊິມາຖ່າຍວ່າ ຖ່າຍຢູ່ຫັ້ນແຫຼະ ຄ່າໂຕ 17 ໂປຣແມັກ. ໄປແລ້ວແຊດຫາເຮົາເດີເອື້ອຍວ່າ ລູກສາວດຽວ ມ່ວນໆໆ ພີ່ນ້ອງ. ຂາຍມາລົດລີໂວ ບໍ່ຈ່າຍ. ກິນຢູ່ຫັ້ນກັບນັ້ນຄົນມາຫຼາຍຢູ່ຫັ້ນ ກິນເຮົາກິນເຂົ້າ ກິນຢູ່ນັ້ນກໍກິນເຂົ້າກໍມັນນະ. ກິນຕຳກິນຫຍັງ ກິນເຂົ້າຢູ່ພຸ້ນ ກິນຕຳກິນເຂົ້າຢູ່ຫັ້ນກໍ ຈົນອີ່ມ ເມື່ອມາກິນເຂົ້າຢູ່ຮ້ານນີ້ ມື້ກີ້ນີ້ວ່າ ເບຍເບິດເປັນແກັດແລ້ວຢູ່ຫັ້ນ. ປີ້ງໝາເລີຍ ປີ້ງໝາ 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 ເຈົ້າບໍ່ກິນ ເອີ ບໍ່ກິນຕ້ອງໜຶ່ງ ຍັງບໍ່ໄດ້ກິນເລີຍ ບໍ່ໄດ້ກິນເລີຍ ບໍ່ແມ່ນດອກ ຕົວໝາເນາະ ປີ້ງແບ້ ຕົວໝາມັນຊິມັນໆເນາະ ເຮົາບໍ່ມີແຂ້ວຫຍັງ ໜັງບາງໆ ກໍ ປີ້ງໝາກັບແຈ່ວເພຍ ເຂົາເຮັດຫາ ແຈ່ວເພຍໝາ ປີ້ງໝາຕົວນັ້ນ ເຮົາຢຳໝົດແລ້ວ ກິນຮູ້ແລ້ວ. ກິນໆ ຄັບ ໄປ ກິນແລ້ວ ແລ້ວກໍແຈ່ວສົບໄຊໃຫ້ເຮົາ ແຈ້ງຄັບ ໄປຕຽມຢູ່ມົວ ໄປເຄຍໂຕະໜ້າເດີ ໃຫ້ ບ່າວຕຽງເຄຍໂຕະໜ້າ ເປັນສັນຍານເນັດ ຮ້ອຍກອງໄຊນີ້ແຈ້ງ ສັນຍານເນັດເຂົາປ່ອຍໃຫ້ຊ້າ ຖ້າເບິ່ງຢ່າງອື່ນ ອ້າຍໄປຂໍ 100 ເມກພຸ້ນ ຄວາມໄວ ພິເສດຫວາ? ເອີ ຄວາມໄວ 100 ເມກ ອ້າຍເວົ້າວ່າໃຫ້ໃສ່ ໃຫ້ສ່ຳໄທລອງໂບດເລີຍ ຖ້າບໍ່ສ່ຳນັ້ນບໍ່ໄດ້ໂທລະເມີນ ຕິດເທີໂບເນາະ ຕິດເທີໂບ. ແຕ່ລະຄົນກໍເລີ່ມອີ່ມແລ້ວພີ່ນ້ອງ ມັນຈະໄປ ເອົາບັດ ບັດເນາະ ເອີ ລືມ ດຽວຂຶ້ນໄປພຸ້ນກໍໄປນອນເຮືອນເພິ່ນ ຢູ່ໃສ? ນອນເຮືອນເພິ່ນໄດ້ນ້ອງ ດຽວບ້ານທົ່ງນ້ອຍ ເອົາໄວ້ ໄປ ໄປທາງມະເຟືອງນີ້ບໍ່? ແມ່ນ ກາຍມະເຟືອງ ດຽວຂຶ້ນໄປເຕີມຕອງ ຫຼາຍເທື່ອຈັ່ງພາຂຶ້ນ ຊິຂຶ້ນມື້ອື່ນມື້ແລ້ວ ເອື້ອຍ ອັນນັ້ນ ເອື້ອຍ ເຮັດນ້ຳລິນຢູ່ ເອື້ອຍ ເອື້ອຍນັ້ນບໍ່? ຮະ? ເອື້ອຍຊື້ນັ້ນແຫຼະ ແລ້ວກໍເອື້ອຍ ສາວຫວານ ເອີ ຜູ້ຊື້ບັງມາຫັ້ນຫວາ? ສາວຄູ່ ສາວຄູ່ຫັ້ນຫວາ? ເອື້ອຍເພິ່ນນະ ເອີ ເອົາລະບະ ແຕ່ເຮົາໄປເຮັດໂຮງຮຽນໃຫ້ເດ້ ບ້ານປຶງເນາະ ບ້ານປຶງ ແຕ່ເຮົາໄປເລີຍ ຊື້ເພື່ອຫຼາຍ ບ້ານປຶງ ສາວບ້ານປຶງ. ຈາກອາບນ້ຳອາບໃນ ກິນເຂົ້າກິນນ້ຳແລ້ວກໍຕຽມໂຕເດ້ພີ່ນ້ອງເອີຍ ບາດນີ້ເພິ່ນກໍແຕ່ງໜ້າແຕ່ງຕາໃຫ້ພວກມັນ ກຽມຕົວ ຊິເພິ່ນນອນພີ້ດອກ ມື້ນີ້ບໍ່ໄດ້ເມືອດອກ ມື້ອື່ນຕອນແລງພຸ້ນແຫຼະ ເອົາເຄື່ອງມາບັກຫຼາຍໆ ມີແຕ່ບ່າວມຸກຊິລົງເມືອຜູ້ດຽວມື້ແລງ ອ້າຍນ້ອງກິນນາລີນີ້ ເພິ່ນຂຶ້ນມາກັບຄູ່ໃຈເພິ່ນ ອັນນີ້ນະກໍນ້ອງແກ້ວຕາ ພີ່ນ້ອງ ກິນເຂົ້າກິນນ້ຳອີ່ມ ມີແຕ່ກຽມເຄື່ອງກຽມຂອງ ຈົນກຽມໂຕ ແລ່ນຢ່າງດຽວ ເພິ່ນວ່າມື້ແລງ ເອົາ ເຮັດຈັດໄປ ນີ້ລະ ເພິ່ນກໍຊິມາ ພາດຽວມານອນກອງນີ້ລະ ເບິ່ງນະ ມື້ແລງ ບໍ່ເປັນຫຍັງດອກເນາະ ພີ່ນ້ອງເນາະ ມານອນຢູ່ເຮືອນບ່າວຕຽງ ເມົາສ່ຳໃດກໍລາກໃສ່ລໍ້ສຸກມາ ໃສ່ລໍ້ໃສ່ສະເລັງມາ ບໍ່ຍາກ ກິນເມົາໂລດ. ແຕ່ງໂຕພີ່ນ້ອງເອີຍ ເພື່ອຊິອອກງານໄດ້ງານໜຶ່ງນີ້ບໍ່ທຳມະດາໃດ໋. FC ແກ້ວໂຊກໄຊໂດຍສະເພາະນະ. ແຖວທ່າແຂກບໍ່ ມະຫາໄຊບໍ່ ຍົມມະລາດບໍ່ ນາກາຍບໍ່ ແກ້ວໂຊກໄຊມາລົງນີ້ບໍ່ໃຫ້ພາດ. ລຽບຮ້ອຍ. ເອື້ອຍດຳເດ້ ເອື້ອຍດຳເມຍອ້າຍພອນ ຕຽງມາແຕ່ໄທພີ່ນ້ອງເອີຍ ຫຼ້າໝູ່ມາແຕ່ໄທ ເຈີດຽວຢູ່ພຸ້ນແຫຼະ ມາ ນ້ອງສາວຫຼ້າ ນ້ອງສາວຫຼ້າມາ ລົດຜັດຖືກລົດນ້ອງເຂີຍເນາະ ໃຜກໍຂີ່ລົດພີ່ ກໍເລີຍເອົາເມົາໄປໃສ່ ເຊີໄພ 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 ບໍ່ຮູ້ສ່ຳໃດວ່າເພິ່ນຊິມາ ເລີຍບອກເມຍວ່າຊິມາທ້າຍເດືອນ ບອກແຕ່ວ່າທ້າຍເດືອນ ທ້າຍເດືອນ ມາຕົ້ນເດືອນເດ້ ທ້າຍເດືອນ ອັນນີ້ກໍຕ້ອງຂໍຂອບຄຸນທາງໄອ້ ພີ່ຕົ້ນ ພີ່ຕົ້ນ ພີ່ຕົ້ນເດີ ທີ່ ຜູ້ໃຫຍ່ທາງຝັ່ງໄທເນາະ ມອບຫຼຽນມາຝາກນຳຫຼ້ານ້ອຍ ອັນນີ້ກໍສຳລັບຄົນທີ່ເດີນທາງເນາະ ເພິ່ນວ່າຖ້າພົກພະນີ້ແລ້ວຈະແຄ້ວຄາດຈາກອັນຕະລາຍເນາະ ດຽວ ຫຼຽນອີ່ຫຍັງ ຫຼຽນຂອງລັດຊະການທີ 9 ເນາະ ເບິ່ງ ຂອງລັດຊະການທີ 9 ຂອງຝັ່ງໄທ ຂ້ອຍຍັງໄດ້ມາມ້າໄດ້ຊິ ດຽວໆ ເອົາເສື້ອຜ້າມາ ເອົາເສື້ອຜ້າມາ ຫ້ອຍ ມື້ນີ້ຫ້ອຍໄປຫຼິ້ນບຸນເລີຍມື້ນີ້ນະ ເຮົາກໍຊິ ຄົນໄມ່ລອດ ເຮົາຜູ້ບໍ່ມີ ເຮົາກໍຊິໄດ້ເຈາະໃສ່ເຊືອກຟາງກໍດຽວເລີຍ ຫ້ອຍ ຫ້ອຍ ຫ້ອຍພະ ຫ້ອຍພະ ຫ້ອຍພະນີ້ ຂອງຝາກຈາກໄທແລນ ຂອບໃຈ ຂອບໃຈນ້ອງ ເພິ່ນມາຝາກໄດ້ໜຶ່ງຫຼຽນພີ່ນ້ອງ 1 ບາດເນາະ 1 ບາດ ໂອ້ ຂ້ອຍໄປຮັບຈ້າງໄດ້ປີກວ່າບໍ່ໄດ້ ຂ້ອຍໄດ້ຂອງຝາກມາໃຫ້ ເອົາ ເອົາ ໄປ ໄປ ເອົາເຄື່ອງເຂົ້າໄວ້ກ່ອນ ພໍດີຂວບປີເດ້ ຂອບໃຈຫຼາຍໆ ຊື່ເທົ່າດາວະ ຂອງແກ້ວ ພ້ອມຫຼືຍັງຈ໊ະສາວໆ? ອໍ ພ້ອມແລ້ວ ໄປຫວັງໄວ້ຂະໜາດນີ້ ເປີດຜ້າຢ່າງງາມໃສ່ເສື້ອຜ້າ ໂອ້ຍ ບໍ່ ຂອງຝາກມາແຕ່ຝັ່ງໄທພີ່ນ້ອງເອີຍ ນີ້ໆ ເບິ່ງ ເບິ່ງ ເບິ່ງເນາະ ພັກເອົາຢາງ ມາລຽນ ບໍ່ແມ່ນທາງນີ້ໃດ໋ ທາງພີ້ໃດ໋ ນີ້ໃດ໋ ນີ້ ທາງໃດບໍ່ຮູ້ແລ້ວ ຂ້ອຍໃສ່ ມັນປິ່ນຫົວລົງທຸກອັນ ນີ້ພີ່ນ້ອງເອີຍ ຄືດຽວບໍ່ ຂອງສາຍ ຄືດຽວ ມັນເປັນລະບົບແລ້ວ ນີ້ພີ່ນ້ອງ ດຽວເຈົ້າເນັ້ນພະຫຼືເນັ້ນເຊືອກຂ້ອຍ ບອກ ເຈົ້າເນັ້ນຫຍັງແທ້ ຂ້ອຍຖາມແດ່ ສາວໆ ເພິ່ນກໍພ້ອມຮຽບຮ້ອຍພີ່ນ້ອງ ຜູ້ບ່າວກໍນັ່ງຢູ່ຕາຫຼັງລີ້ ຜູ້ບ່າວ ມັນນີ້ເລີຍເນາະ ເທ່ແລ້ວ ເອົາໄປໃຫ້ຕ່ອຍ ຕ່ອຍຂ້າງຫຼັງນະ ເອີຍ ໄປ ພ້ອມແລ້ວບໍ່? ເອົາດີເນາະ ໃສ່ ຄືມັນຈັ່ງຊີ້ ເອົ້າ ຄຳບາດໜຶ່ງ ບໍ່ຕຽງກໍບໍ່ມີ ບໍ່ຕຽງກໍເລີຍເຫຼືອງໆ ແນ່ໜຶ່ງ ເສື້ອຟາງນີ້ແຫຼະ ຄືຄ້າຍໆ ຄືຄຳແມ່ນບໍ່? ແຈ້ງຂຶ້ນເນາະ ຂອງຍ້ອນເນາະ ເທ່ແມ່ນບໍ່? ເທ່ບໍ່? ເຂົາບໍ່ຮູ້ໄດ້ວ່າເຊືອກຟາງເດ້ ບໍ່ ດຽວເບິ່ງໄກບໍ່ໄດ້ຮູ້ ບໍ່ຮູ້ເນາະ ຄືຄຳນີ້ ໂອ້ ສາວເຮົາກຽມພ້ອມ ບັກນີ້ໄດ໋ນີ້ ເຕັມ ຊິພາດຽວໄປໃສ? ໄປທ່ຽວ ໄປເຕັ້ນໜ້າເວທີ ໄປຫາວົງແກ້ວໂຊກໄຊ ເນາະ ໄປເປັນແດນເຊີໃຫ້ແກ້ວໂຊກ ໄປ ໄປ ໂຊກໄຊເອີຍ ໃຫ້ເບຍໜຶ່ງສາມລັງ ສາວກໍພ້ອມ ເອົ້າ ພີ່ນ້ອງເອີຍ ໄປກ່ອນພີ່ນ້ອງເອີຍ ເອົ້າ ນີ້ກະນັ້ນເດີພີ່ນ້ອງ ໄປກ່ອນພີ່ນ້ອງເອີຍ ບາດນີ້ຮອດໂມງຮອດເວລາລະ ດຽວບ່າວມຸກຊິໄດ້ລົງເມືອ ພີ່ນ້ອງ ເອົ້າ ຂອບໃຈພີ່ນ້ອງ FC ຂອບໃຈພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ທີ່ເຂົ້າມາຕິດຕາມຊ່ອງບ່າວມຸກບ້ານນານະພີ່ນ້ອງເນາະ. ດຽວເຮົາຊິລົງໄປໂຮງດົນຕີແກ້ວໂຊກໄຊເລີຍພີ່ນ້ອງເອີຍ ເພິ່ນກຳລັງມາແຮງຊ່ວງນີ້ເນາະ FC ເພິ່ນກໍແມ່ນເບິດເລີຍນີ້ ເຂົານ້ອງກິນນາລີຂອງນ້ອງແກ້ວຕາເນາະພີ່ນ້ອງເນາະ.